ເຈົ້າ ສະບາຍດີເພື່ອນໆ ສຳລັບມື້ນີ້ກໍເປັນມື້ທີ 10 ພາຍຫຼັງທີ່ພວກເຮົາໄດ້ລົງເບ້ຍຜັກ ຖືວ່າຜັກພວກເຮົາກໍມີການຈະເລີນເຕີບໂຕໄວເນາະ ຄັນທຽບໃສ່ການປູກທົ່ວໄປເນາະ ຜັກຂອງພວກເຮົານີ້ຖືວ່າມີການຈະເລີນເຕີບໂຕໄວ. ສຳລັບມື້ນີ້ຂ້າພະເຈົ້າຈະໄດ້ມາທຳການພຣວນດິນ ແລ້ວກໍໃສ່ຝຸ່ນ. ສຳລັບຝຸ່ນທີ່ເຮົາຈະໃສ່ນີ້ກໍເປັນຝຸ່ນອັນນ່າມູນຂີ້ກະເດືອນຄືເກົ່າເນາະ. ໃນການພຣວນດິນນີ້ເນາະ ຂໍແນະນຳເນາະ ກໍຢາກໃຫ້ບັນດາທ່ານໄດ້ເອົາໃຈໃສ່ ເນື່ອງຈາກວ່າຜັກພວກເຮົາມັນໃຫຍ່ໄວເນາະ ໃຫຍ່ຫຼາຍ. ເພາະສະນັ້ນການພຣວນດິນກໍໃຫ້ລະມັດລະວັງເນາະ ໃຫ້ຫ່າງຈາກໃບເນາະ ໃຫ້ຫ່າງຈາກໃບໄປນະ ຖືວ່າບໍ່ໃຫ້ເຂົ້າໄປຫາເຫງົ້າລຳຕົ້ນຂອງມັນເນາະ ເພາະວ່າຮາກຝອຍຂອງຜັກນີ້ມັນຈະອອກມາຢູ່ພຽງນີ້ແຫຼະເນາະ. ເພາະສະນັ້ນເຮົາບໍ່ຄວນເຂົ້າໄປໃກ້ໆຫຼາຍ ເພາະວ່າຈະເຮັດໃຫ້ອັນນ່າຮາກຝອຍຂາດເນາະ ກໍໃຫ້ລະມັດລະວັງເນາະ. ອັນນີ້ກໍເປັນເທັກນິກໜຶ່ງທີ່ພວກເຮົາຄວນໄດ້ເອົາໃຈໃສ່ເນາະ. ພາຍຫຼັງທີ່ພວກເຮົາທຳການພຣວນດິນເນາະ ຖືວ່າເປັນການພຣວນດິນແລ້ວ ແລ້ວກໍຕຸ້ມເອົາດິນເຂົ້າໄປ ແລ້ວກໍຂວດຮ່ອງເນາະ ຂວດຮ່ອງ ເພື່ອເຮົາຊິໄດ້ໂຮຍມູນຂີ້ກະເດືອນເນາະ. ສຳລັບມູນຂີ້ກະເດືອນພວກເຮົາກະໄດ້ກະຕຽມໄວ້ເນາະ ເປັນທີ່ຮຽບຮ້ອຍແລ້ວເນາະ. ເພາະສະນັ້ນພວກເຮົາຈຶ່ງໄດ້ສືບຕໍ່ເອົາມູນຂີ້ກະເດືອນ. ໃນການເອົາມູນຂີ້ກະເດືອນໃສ່ນີ້ປະມານ 1 ກຳມືເນາະ ເຮົາກໍຄ່ອຍໂຮຍ ໂຮຍໄປຕາມຫວ່າງສ່ຳນີ້ເນາະ ກໍບໍ່ຕ້ອງໃສ່ຫຼາຍບັນດາທ່ານເນາະ ໂຮຍຫ່າງໆອອກຈາກເຫງົ້າເນາະ ໂຮຍໆຫ່າງໆ ກຳມືໜຶ່ງກໍປະມານ ໂດຍສະເລ່ຍກຳມືໜຶ່ງກໍປະມານສາມຫາສີ່ຕົ້ນເນາະບັນດາທ່ານ ສາມຫາສີ່ຕົ້ນ ເຮົາໂຮຍເບົາໆໄປນະ ເພາະວ່າຢູ່ໃນຕົວຂອງດິນທີ່ເຮົາປູກນີ້ ເຮົາກໍໄດ້ໃສ່ຝຸ່ນຂີ້ກະເດືອນມາເປັນຈຳນວນຫຼາຍ ແຕ່ພາຍຫຼັງທີ່ພວກເຮົາທຳການຟື້ນຟູພຣວນດິນ ເຮັດໃຫ້ດິນໂປ່ງຂຶ້ນມາ ແລ້ວເຮົາກະໄດ້ທຳການໃສ່ປຸ໋ຍອີກບາດໜຶ່ງເນາະ. ພາຍຫຼັງທີ່ພວກເຮົາໃຫ້ປຸ໋ຍມູນຂີ້ກະເດືອນເຂົ້າໄປ ແລ້ວກະສືບຕໍ່ຫົດດ້ວຍຈຸລິນຊີສັງເຄາະແສງທີ່ພວກເຮົາໄດ້ໝັກໄວ້ເນາະ ນະ ລໍໄປອີກຕື່ມປະມານ 15 ວັນ ຜັກນີ້ກໍຊິໄດ້ກິນແລ້ວບັນດາທ່ານ. ຕາມປະສົບການໃນການປູກຜັກຜ່ານມານີ້ ສຳລັບຜັກພວກເຮົາປູກດ້ວຍມູນຂີ້ກະເດືອນນີ້ ກໍໃຊ້ເວລາຢູ່ປະມານໝ່ອງ 25 ວັນ ກໍໄດ້ເລີ່ມຕັດກິນແລ້ວບັນດາທ່ານເນາະ. ກໍພວກເຮົາກໍມາຄອຍຕິດຕາມຜົນງານນຳກັນເຈົ້າ.